ພະທຳປະຈຳວັນຂອງພະເຈົ້າ. ພະເຈົ້າໄດ້ມາໃນແຜ່ນດິນໂລກ ເພື່ອກ່າວພະທຳຂອງພະອົງເປັນຫຼັກ. ສິ່ງທີ່ເຈົ້າພົວພັນນຳ ແມ່ນພະທຳຂອງພະເຈົ້າ. ສິ່ງທີ່ເຈົ້າເຫັນແມ່ນພະທຳຂອງພະເຈົ້າ. ສິ່ງທີ່ເຈົ້າໄດ້ຍິນແມ່ນພະທຳຂອງພະເຈົ້າ. ສິ່ງທີ່ເຈົ້າປະຕິບັດຕາມແມ່ນພະທຳຂອງພະເຈົ້າ. ສິ່ງທີ່ເຈົ້າປະສົບແມ່ນພະທຳຂອງພະເຈົ້າ ແລະ ການບັງເກີດເປັນມະນຸດໃນຄັ້ງນີ້ຂອງພະເຈົ້າ ໃຊ້ພະທຳເພື່ອເຮັດໃຫ້ມະນຸດສົມບູນແບບເປັນຫຼັກ. ພະອົງບໍ່ໄດ້ສະແດງໝາຍສຳຄັນ ແລະ ສິ່ງອັດສະຈັນ ແລະ ໂດຍພິເສດແລ້ວ ພະອົງບໍ່ໄດ້ເຮັດພາລະກິດທີ່ພະເຢຊູໄດ້ເຮັດໃນອະດີດ. ເຖິງແມ່ນວ່າພະອົງທັງສອງເປັນພະເຈົ້າ ແລະ ເປັນເນື້ອໜັງ, ພັນທະກິດຂອງພະອົງທັງສອງນັ້ນບໍ່ຄືກັນ. ເມື່ອພະເຢຊູມາ, ພະອົງຍັງໄດ້ເຮັດສ່ວນໜຶ່ງໃນພາລະກິດຂອງພະເຈົ້າ ແລະ ກ່າວພະທຳບາງຂໍ້. ແຕ່ແມ່ນຫຍັງຄືພາລະກິດຫຼັກທີ່ພະອົງໄດ້ເຮັດສຳເລັດ? ສິ່ງທີ່ພະອົງໄດ້ເຮັດສຳເລັດຫຼັກໆຄື ພາລະກິດຂອງການຖືກຄຶງເທິງໄມ້ກາງແຂນ. ພະອົງໄດ້ກາຍເປັນລັກສະນະຂອງເນື້ອໜັງທີ່ຜິດບາບ ເພື່ອສຳເລັດພາລະກິດແຫ່ງການຖືກຄຶງເທິງໄມ້ກາງແຂນ ແລະ ໄຖ່ມະນຸດສາທັງປວງຈາກຄວາມຜິດບາບ ແລະ ເພື່ອເຫັນແກ່ຄວາມຜິດບາບຂອງມະນຸດສາທັງປວງ. ພະອົງຈຶ່ງເຮັດໜ້າທີ່ເປັນເຄື່ອງບູຊາແທນຄວາມຜິດບາບ. ນີ້ແມ່ນພາລະກິດຫຼັກທີ່ພະອົງໄດ້ສຳເລັດ. ໃນທີ່ສຸດແລ້ວ, ພະອົງໄດ້ຈັດຕຽມເສັ້ນທາງແຫ່ງໄມ້ກາງແຂນ ເພື່ອຊີ້ນຳຄົນທີ່ມາຕາມຫຼັງ. ເມື່ອພະເຢຊູມາ, ມັນແມ່ນເພື່ອສຳເລັດພາລະກິດແຫ່ງການໄຖ່ບາບເປັນຫຼັກ. ພະອົງໄດ້ໄຖ່ບາບມະນຸດສາທັງປວງ ແລະ ໄດ້ນຳເອົາຂ່າວປະເສີດແຫ່ງອານາຈັກສະຫວັນມາສູ່ມະນຸດ ແລະ ຍິ່ງໄປກວ່ານັ້ນ, ພະອົງຍັງໄດ້ນຳເສັ້ນທາງໄປສູ່ອານາຈັກສະຫວັນອີກດ້ວຍ. ຜົນຕາມມາກໍຄື ທຸກຄົນທີ່ມາຕາມຫຼັງພະອົງໄດ້ເວົ້າວ່າ, ພວກເຮົາຄວນຍ່າງຕາມເສັ້ນທາງແຫ່ງໄມ້ກາງແຂນ ແລະ ເສຍສະຫຼະຕົນເອງເພື່ອໄມ້ກາງແຂນ. ແນ່ນອນ, ໃນເບື້ອງຕົ້ນ, ພະເຢຊູຍັງໄດ້ເຮັດພາລະກິດອີກບາງຢ່າງ ແລະ ກ່າວພະທຳບາງຂໍ້ ເພື່ອເຮັດໃຫ້ມະນຸດກັບໃຈ ແລະ ສາລະພາບຄວາມຜິດບາບຂອງເຂົາ. ແຕ່ພັນທະກິດຂອງພະອົງຍັງເປັນການຖືກຄຶງເທິງໄມ້ກາງແຂນ ແລະ 3 ປີເຄິ່ງທີ່ພະອົງໃຊ້ໃນການເທດສະໜາ ຄືການກະກຽມສຳລັບການຖືກຄຶງເທິງໄມ້ກາງແຂນທີ່ຕາມມາຫຼັງຈາກນັ້ນ. ຫຼາຍຄັ້ງທີ່ພະເຢຊູອະທິຖານ ແມ່ນເພື່ອເຫັນແກ່ການຖືກຄຶງເທິງໄມ້ກາງແຂນ. ຊີວິດຂອງມະນຸດທຳມະດາທີ່ພະອົງມີ ແລະ ເວລາ 33 ປີເຄິ່ງທີ່ພະອົງໄດ້ດຳລົງຊີວິດຢູ່ເທິງແຜ່ນດິນໂລກ ແມ່ນເພື່ອເຫັນແກ່ການສຳເລັດພາລະກິດແຫ່ງການຖືກຄຶງເທິງໄມ້ກາງແຂນ. ສິ່ງເຫຼົ່ານັ້ນແມ່ນເພື່ອເຮັດໃຫ້ພະອົງມີກຳລັງທີ່ຈະດຳເນີນພາລະກິດນີ້, ເຊິ່ງເປັນພາລະກິດແຫ່ງການຖືກຄຶງເທິງໄມ້ກາງແຂນ ທີ່ພະເຈົ້າໄດ້ຝາກຝັງໃຫ້ແກ່ພະອົງ. ມື້ນີ້ແມ່ນຫຍັງຄືພາລະກິດທີ່ພະເຈົ້າທີ່ບັງເກີດເປັນມະນຸດຈະເຮັດໃຫ້ສຳເລັດ? ມື້ນີ້ ພະເຈົ້າໄດ້ກາຍມາເປັນເນື້ອໜັງ ເພື່ອສຳເລັດພາລະກິດຂອງພະທຳທີ່ປາກົດໃນເນື້ອໜັງເປັນຫຼັກ, ນຳໃຊ້ພະທຳເພື່ອເຮັດໃຫ້ມະນຸດສົມບູນແບບ ແລະ ເຮັດໃຫ້ມະນຸດຍອມຮັບການລີຫານຈາກພະທຳ ແລະ ການຫຼໍ່ຫຼອມຈາກພະທຳ. ໃນພະທຳຂອງພະອົງ, ພະອົງເຮັດໃຫ້ເຈົ້າໄດ້ຮັບການຈັດກຽມ ແລະ ຮັບເອົາຊີວິດ. ໃນພະທຳຂອງພະອົງ, ເຈົ້າຈະເຫັນພາລະກິດ ແລະ ການກະທຳຂອງພະອົງ. ພະເຈົ້າໃຊ້ພະທຳເພື່ອຕີສອນ ແລະ ຫຼໍ່ຫຼອມເຈົ້າ. ແລະ ດ້ວຍເຫດນັ້ນ, ເຖິງວ່າເຈົ້າຈະທົນທຸກກັບຄວາມຍາກລຳບາກ, ມັນຍັງເປັນຍ້ອນພະທຳຂອງພະເຈົ້າ. ມື້ນີ້, ພະເຈົ້າບໍ່ໄດ້ເຮັດພາລະກິດດ້ວຍຂໍ້ແທ້ຈິງ, ແຕ່ໃຊ້ພະທຳ. ພຽງແຕ່ຫຼັງຈາກທີ່ພະທຳຂອງພະອົງໄດ້ມາເຖິງເຈົ້າ, ພະວິນຍານບໍລິສຸດຈຶ່ງສາມາດປະຕິບັດພາລະກິດພາຍໃນຕົວເຈົ້າ ແລະ ເຮັດໃຫ້ເຈົ້າອົດທົນກັບຄວາມເຈັບປວດ ຫຼື ຮູ້ສຶກເຖິງຄວາມຫວານຊື່ນ. ມີພຽງແຕ່ພະທຳຂອງພະເຈົ້າເທົ່ານັ້ນ ທີ່ສາມາດພາເຈົ້າໄປສູ່ຄວາມເປັນຈິງໄດ້ ແລະ ມີພຽງແຕ່ພະທຳຂອງພະເຈົ້າເທົ່ານັ້ນ ທີ່ສາມາດເຮັດໃຫ້ເຈົ້າສົມບູນແບບໄດ້. ແລ້ວດ້ວຍເຫດນັ້ນ, ຢ່າງໜ້ອຍທີ່ສຸດ, ເຈົ້າກໍຕ້ອງເຂົ້າໃຈໃນສິ່ງນີ້. ພາລະກິດທີ່ພະເຈົ້າປະຕິບັດໃນຍຸກສຸດທ້າຍ ຄືການໃຊ້ພະທຳຂອງພະອົງ ເພື່ອເຮັດໃຫ້ທຸກຄົນສົມບູນ ແລະ ເພື່ອນຳພາມະນຸດເປັນຫຼັກ. ພາລະກິດທັງໝົດທີ່ພະອົງກະທຳແມ່ນຜ່ານທາງພະທຳ. ພະອົງບໍ່ໄດ້ໃຊ້ຂໍ້ແທ້ຈິງເພື່ອຕີສອນເຈົ້າ. ມີບາງເວລາທີ່ບາງຄົນຕໍ່ຕ້ານພະເຈົ້າ. ພະເຈົ້າບໍ່ເຮັດໃຫ້ເຈົ້າຮູ້ສຶກບໍ່ສະບາຍໃຈຫຼາຍ. ເນື້ອໜັງຂອງເຈົ້າບໍ່ໄດ້ຖືກຕີສອນ ຫຼື ເຈົ້າບໍ່ໄດ້ທົນທຸກກັບຄວາມຍາກລຳບາກ. ແຕ່ທັນທີທີ່ພະທຳຂອງພະເຈົ້າມາເຖິງເຈົ້າ ແລະ ຫຼໍ່ຫຼອມເຈົ້າ, ເຈົ້າກໍບໍ່ສາມາດທົນມັນໄດ້. ມັນບໍ່ໄດ້ເປັນແບບນັ້ນບໍ? ໃນລະຫວ່າງເວລາຂອງຜູ້ໃຫ້ບໍລິການ, ພະເຈົ້າໄດ້ກ່າວເພື່ອໂຍນມະນຸດລົງສູ່ຂຸມເລິກ. ມະນຸດໄດ້ລົງໄປຮອດຂຸມເລິກແທ້ໆບໍ? ມີພຽງແຕ່ຜ່ານການໃຊ້ພະທຳເພື່ອຫຼໍ່ຫຼອມມະນຸດເທົ່ານັ້ນ, ມະນຸດຈຶ່ງເຂົ້າສູ່ຂຸມເລິກ. ແລ້ວດ້ວຍເຫດນັ້ນ, ໃນລະຫວ່າງຍຸກສຸດທ້າຍ, ເມື່ອພະເຈົ້າກາຍມາເປັນເນື້ອໜັງ, ພະອົງໃຊ້ພະທຳເພື່ອເຮັດໃຫ້ທຸກສິ່ງສຳເລັດ ແລະ ເປີດເຜີຍທຸກສິ່ງເປັນຫຼັກ. ມີພຽງແຕ່ໃນພະທຳຂອງພະອົງເທົ່ານັ້ນ, ເຈົ້າຈຶ່ງຈະສາມາດເຫັນໄດ້ໃນສິ່ງທີ່ພະອົງເປັນ. ມີພຽງແຕ່ໃນພະທຳຂອງພະອົງເທົ່ານັ້ນ, ເຈົ້າຈຶ່ງຈະສາມາດເຫັນໄດ້ວ່າພະອົງເອງເປັນພະເຈົ້າ. ເມື່ອພະເຈົ້າທີ່ບັງເກີດເປັນມະນຸດລົງມາເທິງແຜ່ນດິນໂລກ, ພະອົງບໍ່ໄດ້ປະຕິບັດພາລະກິດອື່ນ ນອກຈາກກ່າວພະທຳ. ດັ່ງນັ້ນ, ບໍ່ຈຳເປັນຕ້ອງມີຂໍ້ແທ້ຈິງ, ພະທຳເທົ່ານັ້ນກໍພຽງພໍແລ້ວ. ນັ້ນກໍຍ້ອນວ່າ ພະອົງໄດ້ມາເພື່ອປະຕິບັດພາລະກິດນີ້ເປັນຫຼັກ, ເພື່ອເຮັດໃຫ້ມະນຸດເບິ່ງເຫັນລິດອຳນາດທີ່ຍິ່ງໃຫຍ່ ແລະ ອຳນາດສູງສຸດຂອງພະອົງ ໃນພະທຳຂອງພະອົງ, ເພື່ອເຮັດໃຫ້ມະນຸດເຫັນຄວາມຖ່ອມຕົວ ແລະ ຄວາມລີ້ລັບໃນພະທຳຂອງພະອົງວ່າເປັນແນວໃດ, ແລະ ເພື່ອເຮັດໃຫ້ມະນຸດຮູ້ຈັກເຖິງຄວາມສົມບູນຂອງພະອົງ ໃນພະທຳຂອງພະອົງ. ສິ່ງດຽວທີ່ພະອົງມີ ແລະ ສິ່ງດຽວທີ່ພະອົງເປັນ ແມ່ນຢູ່ໃນພະທຳຂອງພະອົງ. ສະຕິປັນຍາ ແລະ ຄວາມມະຫັດສະຈັນຂອງພະອົງ ແມ່ນຢູ່ໃນພະທຳຂອງພະອົງ. ໃນສິ່ງນີ້, ເຈົ້າຈະຖືກເຮັດໃຫ້ເຫັນວິທີການທີ່ຫຼາກຫຼາຍໃນການກ່າວພະທຳຂອງພະເຈົ້າ. ພະເຈົ້າໄດ້ເຮັດພາລະກິດເປັນເວລາດົນນານ, ສ່ວນໃຫຍ່ແມ່ນເປັນການສະໜອງໃຫ້ມະນຸດເພື່ອເປີດໂປງ ຫຼື ຫຼີຫານເຂົາ. ພະເຈົ້າບໍ່ໄດ້ສາບແຊ່ງຄົນແມ່ນແຕ່ໜ້ອຍດຽວ, ແລະ ເຖິງແມ່ນວ່າພະອົງສາບແຊ່ງ, ພະອົງກໍສາບແຊ່ງຜ່ານພະທຳ. ແລ້ວດ້ວຍເຫດນັ້ນ, ໃນຍຸກນີ້ທີ່ພະເຈົ້າກາຍມາເປັນເນື້ອໜັງ, ຢ່າພະຍາຍາມເບິ່ງພະເຈົ້າຮັກສາຄົນເຈັບປ່ວຍ ແລະ ຂັບໄລ່ມານຮ້າຍອີກ, ແລະ ໃຫ້ເຊົາຊອກຫາໝາຍສຳຄັນຢູ່ເລື້ອຍໆ. ບໍ່ມີປະໂຫຍດຫຍັງເລີຍ. ໝາຍສຳຄັນເຫຼົ່ານັ້ນບໍ່ສາມາດເຮັດໃຫ້ມະນຸດສົມບູນແບບໄດ້. ເວົ້າຢ່າງຈະແຈ້ງກໍຄື, ມື້ນີ້ ພະເຈົ້າທີ່ແທ້ຈິງໃນເນື້ອໜັງບໍ່ໄດ້ເຮັດຫຍັງ. ພະອົງພຽງແຕ່ເວົ້າ. ນີ້ແມ່ນຄວາມຈິງ. ພະອົງໃຊ້ພະທຳເພື່ອເຮັດໃຫ້ເຈົ້າສົມບູນແບບ ແລະ ໃຊ້ພະທຳເພື່ອລ້ຽງດູ ແລະ ຫົດນ້ຳເຈົ້າ. ພະອົງຍັງໃຊ້ພະທຳເພື່ອປະຕິບັດພາລະກິດ ແລະ ພະອົງໃຊ້ພະທຳແທນຂໍ້ແທ້ຈິງ ເພື່ອເຮັດໃຫ້ເຈົ້າຮູ້ຈັກຄວາມເປັນຈິງຂອງພະອົງ. ຖ້າເຈົ້າສາມາດຮັບຮູ້ພາລະກິດລັກສະນະນີ້ຂອງພະເຈົ້າ, ແລ້ວມັນກໍຍາກທີ່ຈະຄິດລົບ. ແທນທີ່ຈະສົນໃຈກັບສິ່ງທີ່ບໍ່ດີ, ເຈົ້າຄວນສົນໃຈກັບສິ່ງທີ່ດີ, ເຊິ່ງໝາຍຄວາມວ່າ ບໍ່ວ່າພະທຳຂອງພະເຈົ້າຈະບັນລຸຜົນ ຫຼື ບໍ່ກໍຕາມ, ຫຼື ບໍ່ວ່າຈະເກີດມີຂໍ້ແທ້ຈິງ ຫຼື ບໍ່ກໍຕາມ, ພະເຈົ້າເຮັດໃຫ້ມະນຸດຮັບເອົາຊີວິດຈາກພະທຳຂອງພະອົງ, ແລະ ນີ້ຄືໝາຍສຳຄັນທີ່ຍິ່ງໃຫຍ່ທີ່ສຸດໃນບັນດາໝາຍສຳຄັນທັງປວງ, ແລະ ຍິ່ງໄປກວ່ານັ້ນ, ມັນຄືຂໍ້ແທ້ຈິງທີ່ບໍ່ສາມາດໂຕ້ຖຽງໄດ້. ນີ້ແມ່ນຫຼັກຖານທີ່ດີທີ່ສຸດທີ່ຈະຮູ້ຈັກພະເຈົ້າ, ແລະ ມັນຍິ່ງເປັນໝາຍສຳຄັນທີ່ຍິ່ງໃຫຍ່ກວ່າໝາຍສຳຄັນໃດໆ. ມີພຽງແຕ່ພະທຳເຫຼົ່ານີ້ເທົ່ານັ້ນທີ່ສາມາດເຮັດໃຫ້ມະນຸດສົມບູນແບບໄດ້.